ໃນວັນທີ 24 ກັນຍາ 2025 ທີ່ຫ້ອງປະຊຸມໂຮງແຮມອາມາລີ ນະຄອນຫຼວງວຽງຈັນ, ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບລັດຖະບານອົດສະຕາລີ ແລະ ສະຖາບັນເຕີບໂຕສີຂຽວ ໄດ້ຈັດກອງປະຊຸມເຜີຍແຜ່ວຽກງານສິນເຊື່ອກາກບອນ ແລະ ຕະຫຼາດສິນເຊື່ອກາກບອນ ຂຶ້ນໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເມແກນ ໂຈນ ເອກອັກຄະລັດຖະທູດແຫ່ງປະເທດອົດສະຕາລີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານປະລິນຍາເອກ ມາເລ ໂຊຟານາ ຫົວໜ້າສະຖາບັນການເຕີບໂຕສີຂຽວສາກົນປະຈຳພາກພື້ນອາຊີ, ມີຫົວໜ້າກົມ, ຮອງຫົວໜ້າກົມ, ສະຖາບັນ, ອົງການຈັດຕັ້ງທາງສັງຄົມ, ຄູ່ຮ່ວມພັດທະນາ, ພາກເອກະຊົນພາຍໃນ ແລະ ສາກົນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນການສົ່ງເສີມການຮ່ວມມືທາງດ້ານການປ່ຽນແປງດິນຟ້າອາກາດ ຂອງບັນດາຜູ້ມີສ່ວນຮ່ວມທັງໝົດໃນຕະຫຼາດສິນເຊື່ອກາກບອນ ແລະ ຂະແໜງພະລັງງານ ເພື່ອສົນທະນາຖອດຖອນບົດຮຽນ, ເຊື່ອມສານ, ສະໜັບສະໜູນແຜນການຮັບຮອງການຮ່ວມມືປ່ຽນແປງດິນຟ້າອາກາດ, ແລກປ່ຽນສົນທະນາກ່ຽວກັບນະໂຍບາຍທີ່ຈຳເປັນໃນການສ້າງລະບົບການຊື້ຂາຍສິນເຊື່ອກາກບອນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຍັງເປັນໂອກາດໃນການເຜີຍແຜ່ວຽກງານດັ່ງກ່າວ ແນໃສ່ການຫັນຈາກນະໂຍບາຍມາສູ່ການປະຕິບັດຕົວຈິງ ແລະ ເສີມຂະຫຍາຍບັນດາໂຄງການສິນເຊື່ອກາກບອນໃຫ້ມີປະສິດທິພາບ, ປະສິດທິຜົນຂຶ້ນ, ສ້າງຄວາມຍືນຍົງໃຫ້ແກ່ຕະຫຼາດສິນເຊື່ອກາກບອນ, ສ້າງຄວາມເຂັ້ມແຂງທາງດ້ານນະໂຍບາຍ ແລະ ລະບົບທີ່ຈຳເປັນສຳລັບການດຳເນີນງານຂອງຕະຫຼາດສິນເຊື່ອກາກບອນ, ໂດຍສະເພາະແມ່ນການຫຼຸດຜ່ອນການປ່ອຍອາຍເຮືອນແກ້ວຂຶ້ນສູ່ຊັ້ນບັນຍາກາດ. ພ້ອມດຽວກັນນັ້ນກໍຍັງເປັນການເປີດໂອກາດທາງດ້ານເສດຖະກິດ ໃຫ້ຢູ່ໃນແນວທາງຫຼຸດຜ່ອນທາດອາຍເຮືອນແກ້ວຂອງໂລກໃຫ້ເປັນສູນ, ເນັ້ນໃສ່ຄວາມຕ້ອງການຫັນປ່ຽນສູ່ພະລັງງານສະອາດ, ລະດົມແນວຄວາມຄິດພາຍໃນຫົວຂໍ້ ນັບແຕ່ການສ້າງຄວາມພ້ອມຂອງຕະຫຼາດສິນເຊື່ອກາກບອນ, ໂອກາດໃນການລົງທຶນ, ພັດທະນາສິ່ງອຳນວຍຄວາມສະດວກຕ່າງໆໃນການພັດທະນາທຸລະກິດກາກບອນ ແລະ ທັດສະນະຈາກຜູ້ຊ່ຽວຊານທີ່ມາຈາກພາກພື້ນຕໍ່ກັບການຫັນປ່ຽນ ແລະ ການເຊື່ອມສານເຕັກໂນໂລຢີພະລັງງານສະອາດ. ການສົນທະນາຍັງສຸມໃສ່ການເຄື່ອນໄຫວຂອງພາກເອກະຊົນ ເຊັ່ນ ການແກ້ໄຂສິ່ງທ້າທາຍດ້ານການລົງທຶນໃນໂຄງການກາກບອນ ແລະ ໂຄງການພະລັງງານ ເພື່ອເສີມຂະຫຍາຍໃນການສະໜັບສະໜູນດ້ານການເງິນ. ກອງປະຊຸມດັ່ງກ່າວແມ່ນອີກໜຶ່ງຂີດໝາຍທີ່ສຳຄັນໃນການຊຸກຍູ້ດ້ານການສື່ສານຂອງບັນດາພາກເອກະຊົນ, ຂອງບັນດາພາກສ່ວນກ່ຽວຂ້ອງສຳລັບການພັດທະນາສິນເຊື່ອກາກບອນ ແລະ ແກ້ໄຂບັນຫາພະລັງງານສະອາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົນທາງທີ່ປະເທດຈະສາມາດຫັນນະໂຍບາຍສູ່ການປະຕິບັດຕົວຈິງ.